ເປັນໝູ່ບ້ານລະເຕືອງ ພີ່ນ້ອງເອີຍເນາະ, ບ້ານລະເຕືອງເຄືອງໃຈເນາະ ເມືອງເຊໂປນເດີພີ່ນ້ອງເອີຍເນາະ ແຂວງສະຫວັນນະເຂດເນາະ ພີ່ນ້ອງເອີຍເນາະ. ໄປເນາະ ອັດໄວ້ເດີເນາະ ຍາມຝົນຕົກຝົນດິນກະ ໂອ້ ພີ່ນ້ອງເອີຍເນາະ. ອັນນີ້ຄືວິທີການອັດປະຕູເຮືອນນ້ອງເພິ່ນ. ອັນນັ້ນບໍ່ກຸນແຈ? ແມ່ນ. ໂອ້ຍ ຕາຍເນາະ ແລ້ວສ່ຳນີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ ເບິ່ງເນາະ ໄປວິໄຈເບິ່ງວ່າມັນເປັນເນື້ອແບບໃດເນາະ. ກໍຊິປະມານນັ້ນນະພີ່ນ້ອງເອີຍ. ບໍ່ຢ້ານບໍ່ຫຳ? ບໍ່ຢ້ານ. ຮະ? ບໍ່ຢ້ານ. ບໍ່ຢ້ານບໍ່? ໂອ້ ໜ້າຕາດີເດ້ພີ່ນ້ອງເອີຍ ນ້ອງເພິ່ນນີ້ ຖ້າວ່າແກ້ມບໍ່ໄຂ່ນີ້ເນາະ ຫຼໍ່ເຫຼົາເອົາການເລີຍແຫຼະເນາະ. ບໍ່ແມ່ນດອກ. ນີ້ຢືນຢູ່ຫຳ ກະຍຶງກະຍຶງຢູ່. ໂອ້ ເນາະ ມັນຄັນຈົນກັດແນ່. ອັນນີ້ແບບຄ້າຍໆ ບ້ານເຮົາເອີ້ນກໍຄ້າຍໆ ເວົ້າຫຍອກ ເວົ້າຫຍອກ ພີ່ນ້ອງເອີຍເນາະ. ແກງກິນໄມ່ເຈີ ກິນໜ້ອຍ. ຖ້າບໍ່ຄ່ອຍໄດ້ຍິນ. ເພິ່ນເອົາຫູເພິ່ນບໍ່ຄ່ອຍດີບໍ່? ໂດຍ. ຈັກປີແລ້ວພໍ່ເຈົ້ານະ? ພໍ່ນີ້ ໂອ້ຍ ເຮົາໂງ່ເຮົານີ້ ເຖິງ 15. ຮະ? 15. 15 ກວ່າເນາະ ກວ່າ. ໂທ້ ເປີດພາບມາພີ່ນ້ອງເອີຍເນາະ ພົບພໍ້ກັບພູຜາປ່າໄມ້ອັນຂຽວຊະອຸ່ມເນາະ ມີຊີວິດຊີວາ ມີຄວາມງົດງາມແບບທຳມະຊາດ ທຳມະຊາດ ພີ່ນ້ອງເອີຍເນາະ. ເສັ້ນທາງຜ່າກາງ ພີ່ນ້ອງເອີຍເນາະ ເປັນໝູ່ບ້ານລະເຕືອງ ພີ່ນ້ອງເອີຍເນາະ ບ້ານລະເຕືອງເຄືອງໃຈເນາະ ເມືອງເຊໂປນເດີພີ່ນ້ອງເອີຍເນາະ ແຂວງສະຫວັນນະເຂດເນາະ. ຕອນນີ້ທາງບ່າວຈັນເນາະ ພີ່ນ້ອງເນາະ ພາພີ່ພານ້ອງມາຮັບເອົານ້ອງຕີນ້ອຍ ຫຼືວ່ານ້ອງມອມ ພີ່ນ້ອງເອີຍເນາະ ໄປຮັກສາຢູ່ຝັ່ງໄທເນາະ. ມາແລ້ວກໍພົບພໍ້ແບບນີ້ແຫຼະ ພີ່ນ້ອງເອີຍເນາະ ພູຜາປ່າມ່ານ ປາດໂທ້ ງົດງາມ ພີ່ນ້ອງເອີຍເນາະ. ປາດໂທ້ ເອົາເນາະ ກ່ອນອື່ນພີ່ນ້ອງ ກ່ອນຊິເຂົ້າຮັບເຂົ້າເບິ່ງເຂົ້າຊົມຄລິບນີ້ເນາະ ທາງບ່າວຈັນມາຢືນເຮັດຊີວີຢູ່ ພີ່ນ້ອງເອີຍ ໜ້າແດອິ້ມໆຢູ່ປາຍພູເນາະ. ເອົາ ກ່ອນອື່ນເດີເນາະ ກາບທັກທາຍເນາະ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນເນາະ ພີ່ນ້ອງເນາະ. ບັນຍາກາດຕອນທ່ຽງໆ ມື້ນີ້ທາງບ່າວຈັນໄດ້ນັດກັບນ້ອງມອມເນາະ ຫຼືວ່ານ້ອງຕີນ້ອຍ ພີ່ນ້ອງເອີຍ ທີ່ເພິ່ນປ່ວຍເປັນໂລກເນື້ອປົ່ງຢູ່ໃນໃບໜ້າເນາະ ພີ່ນ້ອງເນາະ. ກຳລັງຊິພາໄປຮັກສາຢູ່ຝັ່ງໄທ ພີ່ນ້ອງເອີຍ ໄປຕວດເບິ່ງເນາະ ວ່າມັນຊິປິ່ນຊິປົວໄດ້ບໍ່ເນາະ ແລ້ວກະໄດ້ຄ່າໃຊ້ຈ່າຍເທົ່າໃດນະ ພີ່ນ້ອງເອີຍ. ທາງແມ່ໃຈບຸນເນາະ ເຮົາ ພີ່ນ້ອງເອີຍ ເພິ່ນຝາກຝັງໃຫ້ທາງບ່າວຈັນຮັບສະພານບຸນນີ້ວ່າຊັ້ນ ພີ່ນ້ອງເອີຍເນາະ. ກະກ່ອນອື່ນເດີເນາະ ກາບຂອບພະຄຸນທາງແມ່ພະປະຈຳຊ່ອງ ພີ່ນ້ອງເອີຍ ແມ່ວັນສຸລິເພັດເດີເນາະ ຢູ່ທາງຝຣັ່ງເສດ ທີ່ຊົດຊ່ວຍຍື່ນມືເຂົ້າມາຊ່ວຍນ້ອງຕີນ້ອຍ ພີ່ນ້ອງເອີຍເນາະ. ກະໄປລຸ້ນເບິ່ງເນາະ ພີ່ນ້ອງ ວ່າໂລກນ້ອງເພິ່ນຊິເປັນຈັ່ງໃດ ຊິເປັນເນື້ອຮ້າຍຫຼືເນື້ອດີເນາະ ຊິຮັກສາໄດ້ບໍ່ ຕ້ອງໃຊ້ເມັດເງິນເທົ່າໃດນະ ພີ່ນ້ອງເອີຍເນາະ. ທາງແມ່ເພິ່ນມື້ນີ້ກະມອບໝາຍທາງບ່າວຈັນສືບຕໍ່ເນາະ. ມື້ກ່ອນນັ້ນພາໄປຄລີນິກລາວຫວຽດ ພີ່ນ້ອງເອີຍເນາະ ບໍ່ຮູ້ເນາະ ເຮັດບໍ່ໄດ້ວ່າຊັ້ນ ພີ່ນ້ອງເອີຍ. ທາງ ຫວຽດເຮົາເພິ່ນບໍ່ມີສິດທີ່ຈະຜ່າຕັດໄດ້ເນາະ ມີແຕ່ເພິ່ນແນະນຳໃຫ້ໄປຝັ່ງໄທວ່າຊັ້ນພີ່ນ້ອງເອີຍ. ເຂົ້າໄປເບິ່ງໄປຊົມນຳກັນພີ່ນ້ອງເອີຍເນາະ ວ່ານ້ອງເພິ່ນເຮັດຫຍັງຢູ່ຕອນນີ້ພີ່ນ້ອງເອີຍເນາະ. ມາຮັບເອົານ້ອງເພິ່ນໄປເນາະ ຢູ່ບ້ານອັນທີ່ວິວສວຍງາມພີ່ນ້ອງເອີຍເນາະ ເໝືອນຢູ່ໃນນິຍາຍອີ່ຫຍັງສັກຢ່າງໜຶ່ງເນາະ ເປັນພູກວ້າງພີ່ນ້ອງ ພູພຽງເນາະ ພີ້ ລາດຊັນ ປາດໂທ້ ພີ່ນ້ອງເອີຍເນາະ ງົດງາມ ງົດງາມເນາະ. ນີ້ເປັນໝູ່ບ້ານເດ້ນະພີ່ນ້ອງເອີຍ ນີ້ເນາະ ເປັນກະຈອກກະແຈັກຕາມພູເຂົາເນາະ ຕາມຮ່ອມພູວ່າຊັ້ນພີ່ນ້ອງເອີຍເນາະ ນີ້. ໄປພີ່ນ້ອງ ເພື່ອບໍ່ເປັນການເສຍເວລາເນາະ ວ່າຈັນຊິພານ້ອງເພິ່ນກັບເມືອນຳເລີຍມື້ນີ້ພີ່ນ້ອງເອີຍ. ໄປເບິ່ງໄປຊົມພ້ອມໆກັນເນາະ. ນັ່ງຢູ່ວຽງວັງ ຟັງເພງສາກົນ ລືມແລ້ວຄວາມຍາກຄວາມຈົນ ລືມຄົນທີ່ເຄີຍຄຽງຄູ່ ລືມມຸ້ງລືມໝອນ ລືມຄອນ ລືມຄົນອຸ້ມຊູ ວ່າກັນໄປພີ່ນ້ອງເນາະ. ເນາະ ໂອເຄພີ່ນ້ອງເນາະ ຕອນນີ້ທາງບ່າວຈັນເນາະ ພີ່ນ້ອງເນາະ ກະໄດ້ເດີນທາງມາຮອດຈອດເຖິງພີ່ນ້ອງເອີຍ ບ້ານລະເຕືອງເນາະ ເຄືອງໃຈລຽບຮ້ອຍແລ້ວພີ່ນ້ອງເອີຍເນາະ. ມາຮອດບັນຍາກາດຕອນທ່ຽງໆ ແດດຮ້ອນໆ ມື້ນີ້ພີ່ນ້ອງເອີຍເນາະ ມາທັກມາທາຍ ມາສະບາຍດີທາງຄອບຄົວນ້ອງເພິ່ນສາກ່ອນພີ່ນ້ອງເອີຍເນາະ. ຄວາມຈິງທາງບ່າວຈັນໄດ້ນັດໝາຍໄວ້ຕັ້ງແຕ່ມື້ວານນີ້ເນາະ ນັດນ້ອງເພິ່ນໄວ້ໃຫ້ກະກຽມເນາະ ຕຽມສະບຽງອາຫານວ່າຊັ້ນ ໂອ້ຍເນາະ ບໍ່ແມ່ນ ກະກຽມຕຽມຄວາມພ້ອມເນາະ ອາດຈະໄດ້ນອນຢູ່ພຸ້ນປະມານສອງຄືນພີ່ນ້ອງເອີຍເນາະ. ຄຳວ່າບໍ່ມີຫຍັງຄາດເຄື່ອນວ່າຊັ້ນຊະເນາະ. ໃສເດ້ພີ່ນ້ອງເອີຍ ນ້ອງເພິ່ນຕຽມລຽບຮ້ອຍແລ້ວບໍ່ເນາະ ທາງກະຕູບນ້ອຍຄອຍຮັກຢູ່ທາງນີ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ສະບາຍດີເນາະ. ໂດຍ ຕຽມແລ້ວບໍ່? ຕຽມແລ້ວ. ຖ້າດົນບໍ່ນີ້? ບໍ່ດົນ. ນັ້ນບໍ່ດົນ ຖ້າຕັ້ງແຕ່ມື້ວານພຸ້ນເນາະ. ທາງບ່າວຈັນບອກນ້ອງເພິ່ນແຕ່ວານນີ້ພີ່ນ້ອງ ໃຫ້ກະກຽມມື້ນີ້ເດີວ່າຊັ້ນເນາະ ຊ່ວງທ່ຽງໆ ຊິເຂົ້າມາ ກະຕາມນັດພີ່ນ້ອງເອີຍ. ມື້ນີ້ກະມາຮອດຈອດເຖິງຕອນທ່ຽງໆ ພໍດີເນາະ. ອັນນີ້ເປັນອັດໄວ້ຄັກແນ່ບໍ່ນີ້ ບັດຊິໄປນີ້? ລັອກບໍ່ກຸນແຈ? ບໍ່ມີດອກ. ບໍ່ມີ ມີແຕ່ລັອກໄວ້ ມັດໃສ່ນັ້ນລະ. ເອີຍ ພີ່ນ້ອງເອີຍ ນອນກາງຄ່ຳກາງຄືນ ຜູ້ບ່າວກໍຈົກແລ້ວນີ້. ນອນກາງຄືນກະລັອກເອົາອັນໂຕນີ້ແຫຼະລັອກ. ເອີ ມັດເອົາ ມັດເອົາ. ໂອ້ ເວົ້າງ່າຍນີ້ ນີ້ພີ່ນ້ອງ ຈົກຢູ່ນີ້ກໍໄດ້ນີ້ເນາະ. ເອີ ໝ່ອງນອນລາວ ແຕ່ວ່າຕ້ອງແຮງບໍ່ໄດ້ເລີຍພີ່ນ້ອງເອີຍເນາະ ຢ້ານມັນຄຸລົງໃສ່ຫົວ. ໂທ້ເນາະ ໄປຊັ້ນພີ່ນ້ອງເອີຍ ເບິດແລ້ວບໍ່ເຂົ້າຂອງ ຕຽມອີ່ຫຍັງແດ່? ເຈົ້າ ພີ່ນ້ອງ ເບິດແລ້ວເນາະ. ໄຟບໍ່ໄດ້ມີເດ້ເນາະ ເຮືອນເຈົ້າເນາະ. ໂດຍ ມີແຕ່ອັນນັ້ນບໍ່ ສາກໝໍ້ໄຟເອົາ. ສາກໝໍ້ໄຟເອົາ. ເອົາ ພີ່ນ້ອງເອີຍເນາະ ໄປເນາະ ອັດໄວ້ເດີເນາະ ຍາມຝົນຕົກຝົນດິນກະ ໂອ້ ພີ່ນ້ອງເອີຍເນາະ. ອັນນີ້ຄືວິທີການອັດປະຕູເຮືອນນ້ອງເພິ່ນ. ອັນນັ້ນບໍ່ກຸນແຈ? ແມ່ນ. ໂອ້ຍ ຕາຍເນາະ ແລ້ວສ່ຳນີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ ພີ່ນ້ອງຄ່ອຍເປັນຄ່ອຍໄປວ່າຊັ້ນຊະ ຮັກສານ້ອງເພິ່ນກ່ອນ. ມື້ນີ້ພີ່ນ້ອງມາເບິ່ງກ່ອນວ່າເປັນຈັ່ງໃດເນາະ ຫຼັງຈາກໃສ່ຫື້ໃສ່ຢາໄປມື້ນັ້ນພີ່ນ້ອງເອີຍເນາະ ຂຶ້ນກວ່າເກົ່າ ໃຫຍ່ກວ່າເກົ່າບໍ່ ຫຼືວ່າຈັ່ງໃດເນາະ. ພີ່ນ້ອງເອີຍເນາະ ສະບາຍດີ. ສະບາຍດີ ວັນຊວນເນາະ. ຕຽມຄວາມພ້ອມແລ້ວບໍ່ຫຳ? ພ້ອມແລ້ວ. ພ້ອມເລີຍເນາະ. ເສື້ອຈັກໂຕ? ສາມ. ເສື້ອສາມໂຕ. ເບິ່ງຫັ້ນພີ່ນ້ອງເອີຍເນາະ ເບິ່ງ ໂອ້ ມັນກະຍັງສ່ຳເກົ່າຢູ່ເນາະ. ມື້ກ່ອນນັ້ນ ທາງນ້ອງ ພິ່ນສົ່ງໄປໃຫ້ ຄືວ່າໃຫຍ່ກວ່າເກົ່າເນາະ. ອັນນີ້ມັນລົງແລ້ວບໍ່ນີ້? ອັນນີ້ມັນຈະລົງໆໜ້ອຍໜຶ່ງ. ມື້ນັ້ນມັນ ແບບວ່າມື້ນັ້ນມັນຈົນເປັນແດງເນາະ. ຈົນເບັ່ງແບບຄືມັນຊິແຕກໃນມື້ນັ້ນເນາະ. ແມ່ນ ຂ້ອຍຖ້າຈົນແດງ. ພີ່ນ້ອງເອີຍ ເບິ່ງເດີ ທຳເດີ ນິ້ມລົງແລ້ວເນາະ. ເບິດແລ້ວບໍ່ຢານີ້? ເບິດຕັ້ງແຕ່ມື້ ເບິດໄດ້ຈັກມື້ແລ້ວກໍ? ຕອນສີດຫັ້ນກໍ ຢາກິນນີ້ນະ ຢາກິນນະ ປະມານ 10 ມື້ ປາຍມື້ ເພາະວ່າເພິ່ນຈັດໃຫ້ 10 ມື້ເນາະ. ເນາະ ພີ່ນ້ອງເອີຍ ອ້າຍ ກິນເຂົ້າແລ້ວ? ກິນແຕ່ຕອນເຊົ້າ ກິນແຕ່ຕອນເຊົ້າ. ຍັງຕອນທ່ຽງແລ້ວບັດນີ້ເນາະ. ບໍ່ມີອາຫານກິນ ບໍ່ມີອາຫານກິນຊ້ຳ ໜໍ່ໄມ້. ເພິ່ນແລ້ວຊັ້ນອອກ ເດີນທາງອອກໄປກິນຢູ່ນອກພຸ້ນແລ້ວຊັ້ນເນາະ. ເມື່ອມື້ນີ້ອາດຈະໄດ້ຫຼັບນອນຢູ່ເຊໂນກ່ອນເນາະ ເພາະວ່າເມືອນີ້ກໍຮອດນີ້ກໍຄ່ຳແລ້ວເນາະ ປະມານ 5 ໂມງ 6 ໂມງ 7 ໂມງແລງພຸ້ນແຫຼະຊິຮອດນີ້ນະເນາະ. ເພາະວ່າບ່າວຈັນກໍຊິໄດ້ແວະຫຼາຍທາງແດ່ເນາະ ແວະເກັບການເກັບງານເມືອເລີຍ ບ່າວຈັນກໍໄດ້ເນາະ ບໍ່ແມ່ນນິ່ງເມືອຢ່າງດຽວພີ່ນ້ອງເອີຍ. ຖ້ານິ່ງເມືອຢ່າງດຽວກໍຊິປະມານ 2-3 ຊົ່ວໂມງກໍຮອດເນາະ. ແຕ່ນີ້ກໍຊິໄດ້ແວະອັບເດດຢູ່ແຖວບ້ານໜອງງາມແດ່ ແລ້ວກະຊິແວະແຖວບ້ານໜອງແດງແດ່ເນາະ. ກະພໍດີລະ ຄ່ຳໆເມືອຮອດເນາະ. ໂດຍ ເມືອຮອດຊ່ວງຄ່ຳແລ້ວ ມື້ອື່ນຕື່ນແຕ່ເຊົ້າມາເນາະ ຈັ່ງຊິໄດ້ພານ້ອງເພິ່ນຂ້າມຝັ່ງໄທເນາະ. ຈັກຊິຂ້າມໄດ້ຫຼືບໍ່ແລ້ວນີ້ເນາະ. ມີຢູ່ບໍ່ສຳມະໂນເພາະ? ມີ ມີເນາະ. ໃສ່ໆ ຫຳເອົາມາເບິ່ງຢູ່ ເອື້ອຍເຈົ້າເອົາໄວ້ໃສເນາະ. ຕຽມເບິ່ງຢູ່ວ່າມັນເປັນຈັ່ງໃດພີ່ນ້ອງເອີຍ. ໄດ້ພາເມືອແລ້ວກໍຢ້ານເສຍຖ້ຽວເດ້ເນາະ. ຕ້ອງ ຢ່າງໜ້ອຍກໍຕ້ອງໄດ້ຂ້າມໃຫ້ເພິ່ນເບິ່ງກ່ອນກໍຍັງດີເດ້ພີ່ນ້ອງເອີຍເນາະ. ໄປ ໄປນຳກັນບໍ່? ໄປນຳກັນແຫຼະ. ແມ່ເຮົາໄປນຳບໍ່? ບໍ່ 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 ອັນສອງຄົນນີ້ນະ. ແຕ່ສອງຄົນກໍພໍແລ້ວ. ເພາະວ່ານ້ອງເພິ່ນກໍບໍ່ໄດ້ອັນເຈັບປວດອີ່ຫຍັງພີ່ນ້ອງເອີຍເນາະ. ສອງຄົນກໍພໍແລ້ວ ເກີນແລ້ວເນາະ. ນີ້ສຳມະໂນເນາະ. ໂດຍ ໃສ່ຊື່ນ້ອງເພິ່ນມີຄົບບໍ່? ທ້າວເສືອ. ແມ່ນ ແຕ່ວ່າຍັງບໍ່ທັນມີຮູບເນາະ. ໄປຖ່າຍຮູບເອົາ ພີ່ນ້ອງ ໄປຖ່າຍໃຫ້ເພິ່ນຖ່າຍຢູ່ໃນຮ້ານຫັ້ນກໍໄດ້ເນາະ ໃຫ້ເພິ່ນອັດໃຫ້ໄດ້ຄືກັນຢູ່. ໄດ້ຢູ່ສ່ຳນີ້ເນາະ ເປື້ອນສ່ຳນີ້ໄດ້ຢູ່ດອກ ບໍ່ເປັນຫຍັງເນາະ. ຍັງໃໝ່ຢູ່ ແຕ່ວ່າຝົນຕົກປຽກ. ໄປປະໄວ້ອັນຢູ່ເຮືອນເຈົ້ານີ້. ໂດຍ ເອີຍເນາະ ພີ່ນ້ອງເນາະ. ບັນຍາກາດຕອນທ່ຽງໆ ມື້ນີ້ພີ່ນ້ອງເອີຍ ມາຮອດຈອດເຖິງເຮືອນນ້ອງເພິ່ນ ຊິມາຮັບເອົາເນາະ ໄປລຸ້ນເບິ່ງ ແລະ ໄປຕວດເບິ່ງນຳກັນ. ອາດຈະພາໄປໂຮງໝໍມຸກອິນເຕີເດີພີ່ນ້ອງເດີ ໂຮງພະຍາບານມຸກອິນເຕີເນາະ. ແມ່ເພິ່ນອະນຸຍາດແລ້ວ ແມ່ເພິ່ນບອກວ່າເພື່ອຄວາມສະດວກສະບາຍທາງລູກວ່າຊັ້ນພີ່ນ້ອງເນາະ. ມັນຈັ່ງບໍ່ໄດ້ລໍຄິວຫຼາຍ ແມ່ເພິ່ນວ່າໃຫ້ໄປຕວດຢູ່ໂຮງໝໍມຸກອິນເຕີເນາະ. ກະແພງກະໄດ້ຢູ່ດອກເພິ່ນວ່າພີ່ນ້ອງເອີຍເນາະ. ອັນນີ້ເປັນຈຸດປະສົງຂອງທາງແມ່ເພິ່ນຄືກັນເດີເນາະ. ແມ່ເພິ່ນວ່າຢ້ານວ່າມັນຄິວຍາວເນາະ. ເອົາໄປນັ່ງພຸ້ນກ່ອນ ໄປນ້ອງ ໄປລົມກ່ອນຈັກໜ້ອຍພີ່ນ້ອງເອີຍເນາະ ຈັ່ງພາກັນເດີນທາງອອກເນາະ. ຖ້າຢູ່ໂຮງບານລັດນີ້ ຢ້ານໄດ້ຄິວຜ່າຕັດອີ່ຫຍັງມັນຍາວເນາະ ຢ້ານນ້ອງເພິ່ນອາການມັນຊິເບັງຂຶ້ນຫຼາຍກວ່ານີ້ຫັ້ນແຫຼະວ່າຊັ້ນຊະ. ແມ່ເພິ່ນກໍເລີຍວ່າ ຄຳວ່າໄປມຸກອິນເຕີແລ້ວມັນໄດ້ໄວເນາະ ແມ່ເພິ່ນກໍວ່າຢາກໃຫ້ໄປຫັ້ນວ່າຊັ້ນ. ກະລຸ້ນເບິ່ງຫັ້ນແຫຼະວ່າຊິເບິດເທົ່າໃດບາດນີ້ພີ່ນ້ອງເອີຍເນາະ. ກະຊິຄ້າຍໆກັບເຄສນ້ອງນ້ຳເຜິ້ງນີ້ແຫຼະເນາະ. ນ້ອງນ້ຳເຜິ້ງກະໄປປຶບ ແລ້ວເພິ່ນກະໄປຕວດເນາະ ຕ້ອງໄດ້ສ່ອງໄຟຟ້າເບິ່ງ ຕ້ອງໄດ້ສ່ອງໄຟຟ້າ ແລ້ວກະຕວດຮຽບຮ້ອຍແລ້ວກະຕ້ອງໄດ້ກັບມາເນາະ. ກັບມາແລ້ວເພິ່ນຊິນັດໄປຟັງຜົນຕວດອີກມື້ໜ້າ ແຕ່ວ່າມື້ຕວດນັ້ນ ທາງບ່າວຈັນຊິໄປເອງກໍໄດ້ເນາະ ຍ້ອນວ່ານ້ອງເພິ່ນມັນຍາກນີ້ແຫຼະ ມັນມາໄກເນາະ. ແລ້ວກໍຄຳວ່າເພິ່ນວ່າຜ່າຕັດໄດ້ເນາະ ມີສິດຫາຍຈັ່ງຊັ້ນຈັ່ງຊີ້ ແລ້ວກໍໃຊ້ງົບປະມານເທົ່ານັ້ນເທົ່ານີ້ ແລ້ວທາງບ່າວຈັນຊິມາຮັບເອົານ້ອງເພິ່ນໄປຮອບໜ້າເນາະ. ຊິຄ້າຍໆແບບນັ້ນ ສະເຕັບແບບດຽວກັນແຫຼະພີ່ນ້ອງເອີຍເນາະ. ຢູ່ຝັ່ງໄທຊິເປັນປະມານນີ້ ແຈ້ງໃຫ້ຮູ້ກ່ອນຫັ້ນນະເນາະ. ບໍ່ແມ່ນວ່າໄປປຸບແລ້ວຊິປາດໂລດ ບໍ່ແມ່ນເດີເນາະ ບໍ່ແມ່ນ. ຕາມຂັ້ນຕອນທາງແພດໝໍຝັ່ງໄທເພິ່ນເຮັດລະອຽດຄັກເດ້ເນາະ ບໍ່ແມ່ນວ່າຊິລວບໆເນາະ ຜ່າຕັດຜ່າປາດໂລດບໍ່ໄດ້ເນາະ. ຕ້ອງໄປນີ້ເພິ່ນຕ້ອງໄປກຣີດເອົາເນື້ອເຍື່ອເນາະ ພີ່ນ້ອງເນາະ ກຣີດເອົາເນື້ອເຍື່ອຂອງນ້ອງເພິ່ນນີ້ ແລ້ວກໍໄປຕວດເບິ່ງເນາະ ໄປວິໄຈເບິ່ງວ່າມັນເປັນເນື້ອແບບໃດເນາະ. ກໍຊິປະມານນັ້ນນະພີ່ນ້ອງ. ບໍ່ຢ້ານບໍ່ຫຳ? ບໍ່ຢ້ານ. ຮະ? ບໍ່ຢ້ານ. ບໍ່ຢ້ານບໍ່? ໂອ້ ໜ້າຕາດີເດ້ພີ່ນ້ອງເອີຍ ນ້ອງເພິ່ນນີ້ ຖ້າວ່າແກ້ມບໍ່ໄຂ່ນີ້ເນາະ ຫຼໍ່ເລົາເອົາການເລີຍແຫຼະເນາະ. ຫຼໍ່ໄດ້ພໍ່ເນາະ. ພໍ່ກໍຍິ້ມຢ່າງດຽວພີ່ນ້ອງເອີຍ ໂອ້ຍ. ຈັກມື້ພໍ່ໃຫ້ລູກໄປ? ເທົ່າໃດມື້ກໍໄດ້ບໍ່? ສອງມື້ສາມມື້ຫັ້ນນະ. ຮະ? ຄິດຮອດ ມັນບໍ່ຊິຮອດລູກບໍ່ຊັ້ນ? ຮະ? ຮອດ ໂອ້ຍ ຄິດຮອດ ຄິດຮອດ ນັ້ນນະ ຫັ້ນເຈັບ. ຢາກໃຫ້ເຊົາເນາະ. ໂອ້ຍ ໃຫ້ມັນດີ ເນາະ ດີ ບໍ່ທັກທ້ອງນະ. ຈັກປີແລ້ວ ລາວເປັນມານີ້ຈັກປີແລ້ວ ແຕ່ເລີ່ມແລກໆເລີຍນີ້? ອັນເກີດອະ ເຈັດ ປະມານ 7 ປີບໍ່? ຕັ້ງແຕ່ນ້ອງເພິ່ນອາຍຸ 7 ປີບໍ່ ຫຼືວ່າຫາກະ 7 ປີຜ່ານມາ? 7 ປີຜ່ານມາເປັນ. ນ້ອງຍັງ ໃນມາໃນອັນເກີດນະ ຊ່ຳບໍ່ໝໍ? ຊ່ຳໝໍນີ້ບໍ່? ກໍປະມານ 7 ປີ 8 ປີນີ້ແຫຼະເນາະ. ແຕ່ຕະກິດຕະວິດນັ້ນມັນເປັນແນວໃດນ້ອງ? ອ້າຍກໍລືມແລ້ວ ເຈົ້າເວົ້າຕະກີ້ນະ. ເພິ່ນມາກັນໄປກັບເລີຍ ອັນນະ ເລີ່ມຕົ້ນເລີຍນະ. ເລ່ນຕະຫຼອດ ອັນເລ່ນກໍເຕົ້າ ມັນເລ່ນຢູ່ປະຊາກວ່າອາຍນະ. ແບບມັນ ແຕ່ທຳອິດມັນເປັນຕຸ່ມທົ່ວກະຕົນກະໂຕຫັ້ນນະ ຄັນ. ແຕ່ແມ່ເຮົາກໍໄປສີດຢາ. ແຕ່ໄປສີດຢາແລ້ວມັນຈັ່ງ ແບບມັນຄັນບ່ອນນີ້ອີກຫາ. ມັນຕ້ອມມາເປັນແຕ່ໝ່ອງດຽວນີ້ບາດນີ້. ໂດຍ. ແຕ່ກ່ອນນະຄັນທົ່ວກະໂຕ. ຄັນຕະຫຼອດເລີຍ. ມາໃນ ມັນແບບ ມັນເປັນອັນ ຄືແບບ ຄືບົ້ງ ເຮົາຖືກບົ້ງນີ້ນະ ແຕ່ ເປັນຜື່ນຄັນໄປ. ແມ່ນ ມັນເປັນມີຊ່ຳນີ້ຊ່ຳນີ້ນະ ທົ່ວກະໂຕ. ອໍ ເປັນປາມ ເປັນປາມໄປ. ແຕ່ວ່າເປັນທົ່ວກະໂຕແຕ່ກ່ອນເນາະ. ໂດຍ. ແຕ່ວ່າໄປສີດຢາແລ້ວເຊົາ. ເຊົາ. ແຕ່ວ່າຍັງຢູ່ໝ່ອງດຽວນີ້ບາດນີ້. ເມື່ອທັດເອົາອີກ. ຕອນນີ້ກໍມັນແບບ ມັນກໍແບບ ບາງມື້ມັນກໍອອກ. ນຳກະໂຕນ້ອງເພິ່ນຫັ້ນໃດ. ໂດຍ ມັນກໍອອກຊ່ຳນີ້ຊ່ຳນີ້ຫັ້ນແຫຼະ ບາງມື້. ເອົາລູກມາພີ້ ມາພີ້ ມາພີ້ ມາ. ເນາະ ບໍ່ມາໃນເນາະ. ອັນປືດເບິ່ງຢູ່ທ້ອງ ຕາມກະໂຕນ້ອງເພິ່ນ ທາງຫຼັງ ທາງຫຍັງ ປິ່ນຫຼັງມາຢູ່ຫຳ. ໂອ້ ນີ້ພີ່ນ້ອງ ມັນເປັນ ອັນນີ້ມັນກໍເປັນພະຍາດຄືກັນແຫຼະ ເປັນຕຸ່ມໃນຫຍັງ ກັນ. ບໍ່ແມ່ນດອກ ນີ້ ຢືນຢູ່ຫຳ ກະຍຶງກະຍຶງຢູ່. ໂອ້ ນີ້ເນາະ ອັນນີ້ ມັນຄັນຈົນກັບນີ້. ອັນນີ້ແບບຄ້າຍໆ ບ້ານເຮົາເອີ້ນກໍຄ້າຍໆ ອັນຂີ້ກ້ຽນເດຍເນາະ ເພິ່ນເອີ້ນນະ ທົ່ວກະໂຕນ້ອງເພິ່ນ. ມີແຕ່ລຸ້ນເບິ່ງຫັ້ນແຫຼະເນາະ ລຸ້ນວ່າບໍ່ໃຫ້ເປັນເນື້ອຮ້າຍ ບໍ່ໃຫ້ມີໂລກແຊກຊ້ອນເນາະ. ຫຼາຍຜູ້ຫຼາຍຄົນເພິ່ນກໍຄອມເມັນມາຫຼາຍຕ່າງໆນານາ ກໍລະນີກະຕົນກະໂຕນ້ອງເພິ່ນເປັນແບບຊີ້ ມັນກໍອາດຈະເປັນເຊື້ອອີ່ຫຍັງຈັກຢ່າງ ເພິ່ນວ່າຫັ້ນນະເນາະ. ເພາະວ່າຊຸມເຈົ້າກໍມັນເປັນແຕ່ແລກກໍບໍ່ໄດ້ຮັກສາເດ້ເນາະ. ຖ້າໄປຫາແພດຫາໝໍໃຫ້ເພິ່ນສີດອືດສີດຢາໃຫ້ອັນດີໆແດ່ ກໍຄືຊິຫາຍໄປເລີຍຢູ່ພີ່ນ້ອງເອີຍ. ມັນສະສົມນະ ເວົ້າງ່າຍໆເນາະ ເປັນໂລກສະສົມ. ແນວໃດກະສູ້ເນາະຫຳເນາະ ແນວໃດກະລຸ້ນເນາະ ລຸ້ນເບິ່ງນຳກັນນີ້ແຫຼະ ອ້າຍກະບໍ່ຮູ້ຄືກັນວ່າເປັນຫຍັງເຈົ້າກະໄດ້ເນາະ ໄປຕວດເບິ່ງຄລີນິກຫວຽດມື້ນັ້ນນະ ເພິ່ນບອກວ່າມັນມີກ້ອນເນື້ອອ່ອນໆເນາະ ມັນມີຢູ່ໝ່ອງອັນ ໝ່ອງນີ້ ແລ້ວກະໝ່ອງນີ້ ມີສອງຈຸດພີ່ນ້ອງເອີຍເນາະ ແຕ່ວ່າມັນກະບໍ່ໄດ້ລຸກລາມໄປຫຼາຍວ່າຊັ້ນ ເປັນເນື້ອອ່ອນນິ້ມໆເນາະ ກະສຸດຢູ່ຝັ່ງໄທນັ້ນແຫຼະພີ່ນ້ອງເອີຍເນາະ ໄປລຸ້ນເບິ່ງນຳກັນເນາະນ້ອງເນາະ ມື້ນີ້ພີ່ນ້ອງເອີຍ ຖ້າເຫັນວ່າຊິໄປໄທນີ້ ດີໃຈໂລດເດ້ພີ່ນ້ອງເອີຍ ແຕ່ລະຄົນນີ້ເນາະ ທາງແຖວບ້ານນຳບ່າວຈັນຄືກັນ ຄຳວ່າເຮົາໄປໂຮງໝໍໄທແລ້ວຮູ້ສຶກວ່າປອດໄພ ຮູ້ສຶກວ່າເພິ່ນເກັ່ງຫັ້ນນະເນາະ ໂດຍ ຖືວ່າຄຳວ່າໝໍຝັ່ງໄທເອົາບໍ່ໄດ້ແລ້ວ ກໍຄືວ່າບໍ່ມີທາງໄປແລ້ວ ອັນນີ້ມັນຍັງຄ້າງໆຄາໆຢູ່ ຄ້າຍວ່າຍັງໄປບໍ່ສຸດຫັ້ນນະພີ່ນ້ອງເອີຍ ຄວາມຈິງອັນຕະກີ້ນັ້ນວ່າຊິພາໄປຫວຽດເນາະ ແຕ່ວ່າໄປຫວຽດບາດເຮົາ ສຳນຽງພາສາເນາະ ສື່ສານກັນຍາກ ມັນຍາກ ແຕ່ລຳພັງທີ່ຈະຂ້າມໄປນີ້ກໍຍັງພໍແຮງ ບ່າວຈັນໄປມື້ນັ້ນ ຄຳບໍ່ມີໄກ້ເພິ່ນກໍແລ້ວແຫຼະພີ່ນ້ອງເອີຍເນາະ ມີແພດໝໍທ່ານໜຶ່ງເພິ່ນເກັ່ງພາສາຫວຽດເນາະ ຕາມຫຼັງລາວໄປຫັ້ນແຫຼະ ເກືອບບໍ່ລອດ ໄປຮອດໂຮງໝໍ ປ້າ ຢູ່ພຸ້ນພີ່ນ້ອງ ຢູ່ເວເນາະ ຢູ່ເວ ຢູ່ນັ້ນພຸ້ນແຫຼະ ເມືອງຫຼວງເກົ່າຂອງຫວຽດພຸ້ນແຫຼະເນາະ ຈົນຮອດທະເລພຸ້ນແຫຼະໄປມື້ນັ້ນ ໂຕສ່ຳກັນກັບໄປໄທເນາະ ສ່ຳກັນກັບເມືອບ້ານບ່າວຈັນພຸ້ນ ສ່ຳກັນເລີຍເນາະ 3 ຊົ່ວໂມງກວ່າໆຄືກັນ ເອົາ ສຳລັບມື້ນີ້ມີແຕ່ເຮົາເດີນທາງເນາະ ນະຫຳເນາະ ໂອເຄ ສົ່ງເສື້ອເຈົ້າເດ້ ຕຽມເບິດແລ້ວບໍ່? ຕຽມເບິດແລ້ວ ກໍບໍ່ໄດ້ເອົາຫຍັງໄປຫຼາຍດອກເນາະ ເພາະວ່ານອນຢູ່ເຊໂນນີ້ໜຶ່ງຄືນ ແລ້ວກໍກັບມານອນອີກໜຶ່ງຄືນ ຢູ່ເຊໂນຫັ້ນ ນອນຢູ່ເຊໂນຫັ້ນສອງນະ ຢູ່ຝັ່ງໄທນີ້ບໍ່ໄດ້ນອນດອກນະ ມີແຕ່ເຮົາໄປແຕ່ເຊົ້າ ແລ້ວກວດແຕ່ເຊົ້າແລ້ວ ແລ້ວແມ່ນກັບມານອນຢູ່ເຊໂນຫັ້ນ ແລ້ວຈັ່ງຕື່ນມາ ແລ້ວຈັ່ງພາກັນຂຶ້ນມາພີ້ເນາະ ມີຫຍັງຝາກອັນໃຫ້ລູກໄປກິນນຳທາງບໍ່ພໍ່? ມີຫຍັງບໍ່? ບໍ່ມີ. ກິນເຂົ້າ ເວົ້າຫຍອກ ເວົ້າຫຍອກ ພີ່ນ້ອງເອີຍເນາະ ແກງກິນນີ້ກໍກິນໜ້ອຍ ເຂົາບໍ່ຄ່ອຍໄດ້ຍິນ ເພິ່ນເອົາຫູເພິ່ນບໍ່ຄ່ອຍດີບໍ່? ໂດຍ ຈັກປີແລ້ວພໍ່ເຈົ້ານະ? ພໍ່ນີ້ ໂອ້ຍ ເຮົາໂງ່ເຮົານີ້ ເຖິງ 15 ຮະ? 15 15 ກວ່າເນາະ ກວ່າ ກວ່າ ໂອ້ ເວົ້າໄປຂະໜາດລູກກໍຍັງ 12 13 ແຫຼະ 40 ແຕ່ 50 50 ຮອດໄດ້ 50 ໂອ້ຍ ເວົ້າໄປໃສ່ຫົວໄດ້ພໍ່ກໍໄດ້ເນາະ ໂອ້ຍ ຕະຫຼົກໄດ້ພໍ່ນີ້ພີ່ນ້ອງເອີຍ ປະມານ 40 ປາຍເນາະ ແລ້ວ 50 ເຮົາວ່າເຈົ້າ ໄດ້ ເນາະ ທາງອັນ ທາງແມ່ເດ້ ຈັກປີເຈົ້າ? ປະມານ 40 ປະມານ 40 ເນາະ 49 48 ນີ້ແຫຼະ ເນາະ 15 ປີເວີຍ ໂອ້ຍ ລູກເນາະ ລຸງເສືອ ເຈົ້າຈັກປີແລ້ວ? ໄດ້ 15 ລູກກໍ 15 ອະໄລ ຍັງຄືວ່າ 15 ຢູ່ ອັນ 15 ຕາຍເນາະ ແລ້ວນ້ອງມອມຈັກປີແລ້ວ? 27 27 ເນາະ ແບບນີ້ພີ່ນ້ອງເອີຍ ເອົາເນາະ ໄປຊັ້ນ ເພື່ອບໍ່ເປັນການເສຍເວລາ ຢ້ານມັນຄ່ຳເນາະ ເພື່ອອອກຫາກິນເຂົ້າກິນນ້ຳອີກເດີພໍ່ເດີ ດຽວພາລູກຊາຍໄປປົວກ່ອນເດີ ໃຫ້ພອນລູກຊາຍແດ່ ໃຫ້ເວດມົນລາວແດ່ ໃຫ້ລາວໄປສະບາຍ ໄປນີ້ ໄປສະດວກສະບາຍ ບໍ່ໃຫ້ມີຫຍັງຄ້າງຄາຊັ້ນເນາະ ໃຫ້ພອນລູກແດ່ ບໍ່ມີບໍ່? ບໍ່ມີຄຳບອກລູກບໍ່? ເນາະ ເອົາ ບໍ່ໃຫ້ຄຽດເດີເນາະ ເບິ່ງເຮືອນຖ້າເດີ ລູກສາວບໍ່ຢູ່ ລູກຊາຍບໍ່ຢູ່ ຢູ່ສອງເຖົ້າບາດນີ້ເນາະ ໃຜຊິມາຢູ່ນຳ? ມີບໍ່? ມີຄົນມາຢູ່ນຳບໍ່? ມີເອື້ອຍບໍ່? ເອື້ອຍກະຢູ່ບ້ານ ກົວ. ເຂົ້າສອງຄົນກໍໄດ້ ເນາະ ບໍ່ມີຫຍັງດອກເນາະ. ບໍ່ມີຫຍັງ. ພີ່ນ້ອງ ເຂົ້ານ້ຳກໍມີຄົບເບິດແລ້ວ ຍັງບໍ່ໄດ້ເບິດຕິເຂົ້າເນາະ. ຍັງ. ພີ່ນ້ອງເອີຍ ເນາະ ໄປຊັ້ນ ເດີນທາງພໍ່ເນາະ ສະບາຍດີ. ເນາະ ພາພີ່ນ້ອງໄປຂຶ້ນລົດ ຂຶ້ນລົດໄປຫຳໄປເນາະ ຢ້ານມັນໄກເດ້ ເພື່ອຮອດບ້ານເຮົາອີກເດ້ພີ່ນ້ອງ ຄ່ຳເດ້ນີ້ເນາະ. ເນາະ ພີ່ນ້ອງເອີຍ ຈາກບ້ານມື້ນີ້ກໍຄືໄປປິ່ນໄປປົວເນາະ ບໍ່ແມ່ນໄປທ່ຽວເດ້ພີ່ນ້ອງເອີຍເນາະ. ຂຶ້ນລົດ ຂຶ້ນລົດ ໂຈນລົງ ໂຈນລົດ ໂຈນລົດພີ່ນ້ອງເອີຍເນາະ. ນີ້ທາງບ່າວຈັນກະໄດ້ໝາກພ້າວແດ່ ໝາກນັດແດ່ ແລ້ວກະໜໍ່ໄມ້ ດຽວຊິເອົາອີກຢູ່ ໜໍ່ໄມ້ກັບໝາກກ້ວຍພີ່ນ້ອງເອີຍເນາະ ເພາະວ່າເອົາເມືອຝາກລູກສາວກ່ອນເນາະ ເມືອຝາກທາງບ້ານເພິ່ນ ຊ່ວງນີ້ລຳໄຮ່ລຳນາວ່າຊັ້ນຊະພີ່ນ້ອງເອີຍເນາະ. ເອົາ ຈັ່ງໃດກະຝາກເປັນກຳລັງໃຈເນາະ ໃຫ້ທາງນ້ອງເສຍ ພີ່ນ້ອງເອີຍ ນ້ອງຕີນ້ອຍເນາະ ຊື່ເພິ່ນຊື່ໃໝ່ ນ້ອງມອມ ພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດ ລຸ້ນກັນເນາະ ພີ່ນ້ອງເນາະ ຢູ່ຝັ່ງໄທ. ໄປພີ່ນ້ອງເນາະ ເດີນທາງນຳກັນພີ່ນ້ອງເອີຍ ບາດນີ້ເນາະ.